ໃຫ້ເພິ່ນຟັງນີ້. ຮະ? ຈັ່ງໃດອ່ານບໍ່ເປັນ. ເອົ້າ ມື້ກີ້ເດ້ ຈັງຫວັດຮ້ອຍເອັດ. ຈັງຫວັດຮ້ອຍເອັດ. ອຳເພີ ບໍ່ແມ່ນ ອຳເພີໂພນທອງ. ນີ້ແຫຼະພີ່ນ້ອງເນາະ ນີ້ແຫຼະແມ່ເອີຍເນາະ ກະແມ່ກໍຕິດຕາມຢູ່ພຸ້ນນະເນາະ ລູກກະ ແມ່ນ ມອບໃຫ້ນ້ອງພັດໄຊເດີແມ່ເດີ ໄປບໍລິຈາກເນາະ. ຊື່ເພິ່ນບໍ່ອັນນີ້? ທິບ ທິບບໍ່ ຄືຫຍັງ? ແມ່ນ ແມ່ທິບບໍ່? ທິບຄືທົບ ທິບ ທິບ ພາສາໄທເນາະ. ອ່ານບໍ່ຢາກເປັນປານໃດ. ບໍ່ຢາກເປັນປານໃດບໍ່? ເປັນເສື້ອນັກຮຽນບໍ່? ເສື້ອນັກຮຽນກໍມີ ແລ້ວແຕ່ເຈົ້າຈະໄປແຈກໂຮງຮຽນເບິ່ງແບບຊົນນະບົດອີ່ຫຍັງກໍໄດ້ ແລ້ວແຕ່ເບິ່ງນັ້ນແຫຼະ. ຖ້າພາສາອັງກິດນີ້ໄດ້ຄ່ອງເລີຍແມ່ນບໍ່? ພາສາອັງກິດນະ ໄດ້ເບິດເລີຍ ໄດ້ເອົາເບິດ. ທີ່ເຫຼືອນະບໍ່ມີ ບໍ່ຮູ້ຫຍັງເລີຍ. ໄດ້ເບິດເດ້. ເນີ້ຍ ລົງໄວ້ໂລດນີ້ ສອງແກັດ ມີຢູ່ ແຕ່ວ່າໃຫ້ໝູ່ ໝູ່ຈະເອົາໄປບໍລິຈາກນຳ ຖ່າຍຮູບນຳເນາະ. ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເรี่ยวແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ. ກາບທັກທາຍສຳບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເນາະ ກະມີວຽກໜ້ອຍໜຶ່ງພີ່ນ້ອງເອີຍເນາະ ຫຼືວ່າມີງານໜ້ອຍໜຶ່ງ ກະໂທປຶກສາລຸງນຳແດ່ເນາະ ແລ້ວກະປຶກສາທີມງານນຳແດ່ພີ່ນ້ອງເອີຍເນາະ. ຄືມື້ນີ້ພີ່ນ້ອງ ຕູ້ຄຳກະໄດ້ຮັບພາລະກິດເນາະ ຈາກຜູ້ໃຫຍ່ທ່ານໜຶ່ງພີ່ນ້ອງເອີຍເນາະ ທີ່ວ່າຢູ່ທາງປະເທດໄທ ຕັ້ງແຕ່ເດືອນທີ່ແລ້ວພີ່ນ້ອງເອີຍເນາະ. ນີ້ພີ່ນ້ອງ ເຄື່ອງກະຄືເພິ່ນໄດ້ສົ່ງມານະ ອັນນີ້ຮອດດົນເຕີບແລ້ວເນາະ ແຕ່ວ່າອີກເຄິ່ງໜຶ່ງນະຮອດນຳຫຼັງ ແຕ່ວ່າເຮົາໃຫ້ທາງທີມງານເຮົາໄປແຈກເລີຍເນາະ ເພາະວ່າຕູ້ຄຳອາດຊິບໍ່ໄດ້ຢູ່ດົນພີ່ນ້ອງເອີຍເນາະ ເພາະວ່າການເດີນທາງມັນກະຫຍຸ້ງຍາກແດ່ກັບຕູ້ຄຳກໍເນາະ ແຕ່ຖ້າວ່າເຮົາຊິໄປດີລໍກະບໍ່ຍາກດອກ ເພາະວ່າລຸງເຮົາກະມີລົດຢູ່ເນາະພີ່ນ້ອງ ທີມງານເຮົາກະມີ ແຕ່ວ່າເລື່ອງການເດີນທາງ ຫຼືວ່າເລື່ອງທີ່ວ່າເຮົາຍັງມີວຽກມີງານນີ້ ມັນບໍ່ອຳນວຍເຮົາພີ່ນ້ອງເອີຍເນາະ ແລະ ຕູ້ຄຳໄດ້ປຶກສາແລ້ວວ່າ ເອົາເຄື່ອງນີ້ເນາະ ອຸປະກອນນີ້ ໄປໃຫ້ທາງນ້ອງພັດໄຊທຳໜ້າທີ່ນີ້ແທນເນາະ. ຕອນແລກວ່າຊິໃຫ້ຕູ້ສິດ ແຕ່ວ່າຕູ້ສິດລາວກະຍາກໂຮງສີເນາະ ເບິ່ງສີເຂົ້າ ເບິ່ງວຽກເບິ່ງງານລາວກະຫຼາຍ ຕູ້ສິດກະໄດ້ພີ່ນ້ອງເນາະ ໃນຈັກໃດຊິຍາກລູກນ້ອຍນຳອີກແດ່ເນາະ ລາວກະເປັນພໍ່ລູກອ່ອນ ຕູ້ຄຳເລີຍບໍ່ໄດ້ຄຸຍກັບລາວເນາະ ຕູ້ຄຳກໍເລີຍຕັດສິນໃຈ ເອົ້າ ນ້ອງພັດໄຊດີກວ່າເນາະ ນ້ອງພັດໄຊກະຊິສະດວກແດ່ ຍັງໄວລຸ້ນແດ່ ຍັງໂສດແດ່ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ກະບໍ່ດົງບໍ່ຫຼາຍເນາະ ນີ້ກະຕູ້ຄຳກະໄດ້ທຳໜ້າທີ່ເອົາມາຮອດມາເຖິງແລ້ວເດີນະແມ່ເນາະ ແຕ່ລູກກະຈະເອົາໄປໃຫ້ທາງທີມງານລູກໄປປະສານຕໍ່ເນາະ ຕູ້ຄຳກະຊິໄດ້ເດີນທາງກັບໄທພີ່ນ້ອງເອີຍ ບາດນີ້ເນາະ ກັບສູ່ພູມລຳເນົາປະເທດໄທພີ່ນ້ອງເອີຍ ໝ່ອງເກົ່າໝ່ອງເດີມເນາະ. ສຳລັບຢູທູບ ຕູ້ຄຳກໍທຳໄປເລື້ອຍ ຖ່າຍໄປເລື້ອຍ ປົກກະຕິພີ່ນ້ອງເອີຍເນາະ. ຂ່າວໃດມາແຮງ ຕູ້ຄຳກໍຖ່າຍ ຂ່າວໃດເປັນກະແສ ຕູ້ຄຳກໍຖ່າຍເນາະ. ເປັນທຳມະດາຂອງໂລກໂຊຊຽວ ຫຼືວ່າເປັນກົດຂອງຢູທູບຫຼາຍໆຄົນ ຫຼືວ່າເພຈຕ່າງໆເນາະ ອັນໃດທີ່ຫຼັງເປັນຂ່າວ ເຂົາເຈົ້າກໍຍ່ອມຕິດຕາມເນາະ ເພື່ອວ່າໃຫ້ຄົນດູເຮົາກໍຊິໄດ້ຍອດວິວ. ນີ້ແຫຼະພີ່ນ້ອງເອີຍເນາະ ຄືຫຼັກໆຂອງພວກຢູທູບ ຫຼືວ່າພວກເພຈກັນເລີຍພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມື້ນີ້ເຮົາກໍຊິຍົກຂຶ້ນລົດເນາະ. ເອົາ ສະບາຍດີລຸງເດີເນາະ. ໂດຍ ເພິ່ນເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ນີ້ເນາະ ກໍເປັນລົດລຸງນີ້ ເພິ່ນຊິແກ່ເຄື່ອງໄປໃຫ້ພີ່ນ້ອງເອີຍເນາະ. ເພິ່ນຊິແກ່ເຄື່ອງໄປໃຫ້ ເພິ່ນກໍມາຮອດເຮືອນຕູ້ຄຳແລ້ວ ຊິແກ່ເຄື່ອງໄປໃຫ້. ດຽວຊິຍົກຂຶ້ນເລີຍພີ່ນ້ອງ ບາດນີ້ເນາະ. ດຽວກໍໃສ່ຂ້າງຫຼັງເລີຍເນາະ. ຕູ້ຄຳຊິຍົກຂຶ້ນເອງເລີຍພີ່ນ້ອງ. ເສື້ອຂາວພີ່ນ້ອງເອີຍເນາະ ຢ້ານເປື້ອນເດ້ ເສື້ອຂາວເປື້ອນເດ້ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ໂຕນີ້ເຮົາຊິໄດ້ຫາມກັນເດ້ພີ່ນ້ອງເອີຍ ໂຕນີ້ມັນໃຫຍ່ເນາະ. ໂອເຄພີ່ນ້ອງເອີຍ ກະຂອບບຸນຂອບຄຸນເນາະ FC ພໍ່ແມ່ພີ່ນ້ອງເບິດທຸກຄົນທີ່ເຂົ້າມາເບິ່ງມາຊົມ ແລ້ວກໍມາໃຫ້ກຳລັງໃຈຕູ້ຄຳເນາະ ຂອບບຸນຂອບຄຸນຫຼາຍໆ. ເອົາ ສຳລັບຄລິບນີ້ກໍຝາກໄວ້ສ່ຳນີ້ ດຽວເຮົາຊິຍົກຂຶ້ນລົດ ແລ້ວກໍໄປເຈີໄປພໍ້ກັນຢູ່ເຮືອນນ້ອງພັດໄຊພີ່ນ້ອງເອີຍເນາະ. ໄປ ຖ້າພ້ອມແລ້ວໄປລຸຍ. ຕັດພາບມາກະຢູ່ເຮືອນນ້ອງຕູ້ໄຊເນາະ ຫຼືວ່ານ້ອງພັດໄຊແລ້ວພີ່ນ້ອງເອີຍເນາະ. ຮ້ອນແຫຼະ ອາກາດກໍຮ້ອນໆ ພີ່ນ້ອງເອີຍ. ບໍ່ຄື ຕອນຕູ້ຄຳມາໃໝ່ໆເນາະ ຕອນກັບມາບໍ່ຈັກພາຍຸລົມຟ້າຝົນ ພີ່ນ້ອງເອີຍ. ບັດມາຕອນນີ້ຮ້ອນຊ້ຳ ພີ່ນ້ອງເອີຍເນາະ. ໄປພີ່ນ້ອງ ໂອ້ ປາ ເຮັດດຸເຮັດໝັ່ນແທ້ອັນນີ້ເນາະ. ໂອ້ ກວດເຮືອນກວດຊານ ພີ່ນ້ອງເອີຍ. ແຕ່ວ່າຫາກະເຮັດ ພໍເປີດກ້ອງນີ້ບໍ່ຈັກອັນນີ້ບໍ່? ເອົາ ສະບາຍດີເດີ. ສະບາຍດີ. ແນວໃດ ມື້ນີ້ບໍ່? ໂດຍ ມື້ນີ້ກະຊິກັບໄທແລ້ວບາດນີ້. ເຮັດຫຼໍ່ແທ້ຊິກັບກະ ຫຼໍ່ຊຸມື້ແລ້ວຫວາ. ກະຊິກັບໄທເນາະ. ໂດຍ ຕູ້ຄຳກະຊິມອບງານໃຫ້ນ້ອງໂຕບີ້ເລີຍ ຫຼືວ່ານ້ອງໂຕໄຊ ເພາະວ່າເຄື່ອງນະ ຜູ້ໃຫຍ່ເພິ່ນຝາກມານະ ກ່ອນຕູ້ຄຳຊິຂຶ້ນມາອີກເນາະ. ອັນນີ້ສອງກ່ອງ ແລ້ວກະອີກກ່ອງຊິມານະ ຕູ້ຄຳກະໃຫ້ໝູ່ເອົາໄປແຈກເລີຍເນາະ. ໂດຍ ອັນນີ້ມັນໄດ້ມາຮອດເຮືອນແຫຼະ ຊິໃຫ້ນ້ອງພັດໄຊໄປຫາແຈກ. ໂດຍ ຫຼືວ່າໄປຫາບໍລິຈາກກໍໄດ້ ແລ້ວແຕ່ເຈົ້າຊິເອົາໄປ. ໂດຍ ແລ້ວແຕ່ເຈົ້າຊິເອົາໄປ ເພາະວ່າຂ້ອຍນີ້ຊິກັບໄທກ່ອນ ເພາະມາຫຼາຍມື້ແລ້ວ ເງິນເບິດແລ້ວ ດຽວຄ່າລົດຊິບໍ່ມີ ຢູ່ດົນຢູ່ໄປອີກນີ້ນະ. ໂດຍ ເນາະ ມີແຕ່ວ່າ ເຄື່ອງຫຍັງລະບັດນີ້? ເປັນເສື້ອຜ້າເດ້ ເພິ່ນວ່າເປັນເສື້ອຜ້າໄດ໋ ນ້ອງພັດໄຊ. ເປັນເສື້ອຜ້າ ກັນສອງແກັດໜຶ່ງດອກ ບໍ່ຫຼາຍດອກ. ຂ້ອຍຊິເອົາໄປໄດ້ລະບັດ ໄປບໍລິຈາກ ລົດກໍບໍ່ມີ ລົດຈັກເຮົານີ້ແຫຼະ. ມັນຊິມັດໄປໄດ້ຢູ່ບໍ່ລະ? ເຮົາກໍໃສ່ຖົງໄປ ຄ່ອຍໄປຫັ້ນແຫຼະເຮີ້ຍ ໃສ່ກ່ອງຄ່ອຍໄປ ລອງເບິ່ງ ເພາະວ່າເຈົ້າກໍຢູ່ບ້ານຢູ່ເນາະ. ໂດຍ ໂດຍ ຄິດວ່າອັນໃດ ໝ່ອງໃດເປັນ ໄປບໍລິຈາກ ເຈົ້າກໍໄປນັ້ນແຫຼະ ມັນບໍ່ໄດ້ຍາກດອກ ເພິ່ນວ່າຈັ່ງໃດກໍໄດ້ ເພິ່ນວ່າ. ເອົາລົງເລີຍບໍ່ນີ້? ລົງເລີຍແຫຼະນີ້ ໄວ້ນີ້ໄດ້ນີ້. ຈັກໜ່ອຍຂ້ອຍໄປດ່ານວ່າເນາະ. ເພິ່ນຝາກມາໃສນີ້? ເພິ່ນມາແຕ່ທາງພາກອີສານ ຮ້ອຍເອັດ. ໜອງໃຫຍ່ ອຳເພີໂພນທອງບໍ່? ແມ່ນ. ອ່ານໃໝ່ ອ່ານໃໝ່ ອ່ານໃຫ້ເພິ່ນ ດຽວອ່ານໃຫ້ເພິ່ນຟັງນີ້. ຮະ? ຈັ່ງໃດອ່ານບໍ່ເປັນ. ເອົ້າ ເມື່ອກີ້ເດ້ ຈັງຫວັດຮ້ອຍເອັດ. ຈັງຫວັດຮ້ອຍເອັດ. ອຳເພີ ບໍ່ແມ່ນ ອຳເພີໂພນທອງ. ນີ້ແຫຼະພີ່ນ້ອງເນາະ ນີ້ແຫຼະແມ່ເອີຍເນາະ ກະແມ່ກໍຕິດຕາມຢູ່ພຸ້ນນະເນາະ ລູກກະ ໜອງໃຫຍ່ ແມ່ນ ມອບໃຫ້ນ້ອງພັດໄຊເດີແມ່ເດີ ໄປບໍລິຈາກເນາະ. ຊື່ເພິ່ນບໍ່ອັນນີ້? ທິບບໍ່ ຄືຫຍັງ? ແມ່ນ ແມ່ທິບບໍ່? ທິບຄືທົບ ທິບ ທິບ ພາສາໄທເນາະ. ອ່ານບໍ່ຢາກເປັນປານໃດ. ບໍ່ຢາກເປັນປານໃດບໍ່? ເປັນເສື້ອນັກຮຽນບໍ່? ເສື້ອນັກຮຽນກໍມີ ແລ້ວແຕ່ເຈົ້າຈະໄປແຈກໂຮງຮຽນ ເບິ່ງແບບຊົນນະບົດອີ່ຫຍັງກໍໄດ້ ແລ້ວແຕ່ເບິ່ງນັ້ນແຫຼະ. ຖ້າພາສາອັງກິດນີ້ໄດ້ຄ່ອງເລີຍແມ່ນບໍ່? ພາສາອັງກິດນະ ໄດ້ເບິດເລີຍ ໄດ້ເຮົາເບິດ. ທີ່ເຫຼືອນະບໍ່ມີ ບໍ່ຮູ້ຫຍັງເລີຍ. ແມ່ນ ໄດ້ເບິດເດ້. ເນີ້ຍ ລົງໄວ້ໂລດ ສອງແກັດ ມີຢູ່ ແຕ່ວ່າໃຫ້ໝູ່ຈະເອົາໄປບໍລິຈາກນຳ. ຖ່າຍຮູບນຳເນາະ. ນີ້ພີ່ນ້ອງ ເອົາ ໜຶ່ງ ສອງ ໃສ່ ບໍ່ໄດ້ຖ່າຍໃຊ່ບໍ່ຈັກ ບໍ່ໄດ້ກົດບໍ່? ແຕ່ເກົ່າຄືຖ່າຍຮູບໄດ້ເນາະ ເຮັດຈັ່ງຊີ້ ເອົາລົງໄວ້ນີ້ແຫຼະ ຍົກໄດ້ຢູ່ຕິ? ໄດ້ຢູ່ ໄດ້ຢູ່ ໄດ້ຢູ່ບໍ່? ໃສ ຄືບໍ່ຂຶ້ນ? ນີ້ແຫຼະພີ່ນ້ອງເອີຍເນາະ ຕອນແລກຕູ້ຄຳວ່າຊິໃຫ້ຕູ້ສິດ ວ່າຕູ້ສິດເພິ່ນມີລົດໃຫຍ່ເດ້ ເພິ່ນຄົງຊິໄປງ່າຍວ່າຫັ້ນນະ. ແຕ່ມື້ນີ້ເພິ່ນກະຍາກນຳວຽກນຳງານເພິ່ນ. ໂດຍ ໂຮງສອງໂຮງສີກະບໍ່ມີ ລາວກະໄດ້ເບິ່ງ ໄດ້ຮັບແທນແມ່ແລ້ວກະຄ່ອຍນັ້ນລາວ ເພິ່ນຊິເຊົາຫຼືບໍ່? ດຽວເປັນໄອ້ພໍ່ລູກອ່ອນອີກ ກໍເລີຍບໍ່ລົບກວນລາວ. ເຊົາອັນໃດຈະເວົ້ານະ? ເຊົາເຮັດຢູທູບແລ້ວບໍ່? ຈັ່ງວ່າແຫຼະເຮີ້ຍ ໂຕນີ້ບໍ່ຮູ້ເດີ ລາວກໍຖ່າຍໄປເລື້ອຍໆຫັ້ນແຫຼະ. ເຮືອນລຸງພັດໄຊງາມໃນບັດນີ້ເນາະ. ເຮືອນງາມ ແມ່ນເຮືອນຂ້ອຍໄດ້ ເຮືອນພໍ່ ຮະ? ເຮືອນພໍ່ ນີ້ພີ່ນ້ອງ ປ້າ ຜູ້ ຢູ່ນຳເພິ່ນຊື່ ຂ້ອຍນະຢາກຢູ່ໂລດ ຂ້ອຍເຫັນຕູ້ນີ້ເນາະ ຄົນມັກມ່ວນເນາະພີ່ນ້ອງ ຜູ້ ປ້າ ພໍ່ ລາວຊື້ມາຟັງເນາະ ລາວມັກມ່ວນອີ່ຫຼີນີ້ ມັກມ່ວນຄືກັນພີ່ນ້ອງ. ເອົາແຫຼະ ແລ້ວແຕ່ເຈົ້າຊິຈັດການບາດນີ້. ໂດຍ ໂດຍ ເນາະ ເຮົາກະ ແມ່ເພິ່ນກໍບອກວ່າ ເອົ້າ ຖືວ່າຖ້າວ່າຕູ້ຄຳບໍ່ວ່າງ ຕູ້ຄຳຢູ່ກໍໃຫ້ທີມງານກໍໄດ້ ໃຫ້ໄປກໍໄດ້ເນາະ. ຝາກໃຫ້ຕູ້ຄຳນັ້ນນີ້ເນາະ. ແມ່ນ ຕູ້ຄຳປັນສຸກ. ແຕ່ວ່າເຈົ້າກະຈັດການໂລດ ເຈົ້າເຫັນໝ່ອງໃດທີ່ວ່າ ແຕ່ຂ້ອຍຊິຕິດຕາມເບິ່ງພີ່ນ້ອງເນາະ ວ່າຊິເປັນຈັກຊິໄປໃຫ້ໃຜເນາະ. ແລ້ວແຕ່ ນີ້ຖືບ້ານນີ້ກໍມີບັນສົ່ງມັນຍັງນ້ອຍໆ ໂດຍ ເອົາແບ່ງອອກໄປໃຫ້ ເທື່ອກໍຊິຝາກລົດເບົາຈິດຂຶ້ນໄປພຸ້ນແລ້ວ. ຈັ່ງຊັ້ນກໍໄດ້ ມັນບໍ່ໄດ້ຍາກ. ຄັນຂ້ອຍຊິເອົາໄປໃສ່ລົດຈັກນີ້ບໍ່ໄດ້. ແມ່ນ ບາງເທື່ອຊິຫາທາງອັນເບົາຈິດເພິ່ນ. ໄດ້ຄືກັນ ເຈົ້າກໍບອກຊື່ເພິ່ນນຳ ບອກຕໍ່ໆໆ ວ່າເຮົາກໍ ໂດຍ ເຮົາກັບນ້ອງຜູ້ຊາຍກໍມີລົດເນາະ ໂດຍ ຕໍ່ກັນໄປກໍບອກ ຄັນໃຊ້ລົດຈັກນີ້ໄປບໍ່ໄດ້ ແມ່ນ ໄປຜູ້ດຽວ ໄປຜູ້ດຽວບໍ່ໄດ້ ໃຊ້ບໍ່ໄດ້ ກະ ແກັດບໍ່ແມ່ນແກັດນ້ອຍເດ້ນີ້ ແກັດໃຫຍ່ເນາະ ໃຊ້ລົດຈັກບໍ່ໄດ້ ແລ້ວແຕ່ເຈົ້າແຫຼະ ໂດຍ ໂດຍ ເນາະ ເຮົາກໍເປັນປະມານນີ້ເນາະ ໂດຍ ຈັ່ງໃດເຮົາກໍໄປນັ່ງຄຸຍນັ່ງລົມກັນ ວ່າສ້າງຄວາມຊົງຈຳໄວ້ ແລ້ວກໍຈາກກັນບັດນີ້ເນາະ ໂດຍ ຈາກແລ້ວກັບມາ ຈາກແລ້ວກັບມາຢູ່ ໄປທຳໜ້າທີ່ໃຜມັນ ແມ່ນ ໄປສ້າງຄອບຄົວເນາະ ນ້ອງພອນໄຊເນາະ ບໍ່ແມ່ນສ້າງຄອບຄົວ ສ້າງຕົວ ສ້າງໂຕ ສ້າງຄວາມຝັນ ສ້າງຄອບຄົວໄດ້ ເຈົ້າສ້າງເລີຍເດ້ ສ້າງຢູ່ ຍັງສ້າງບໍ່ສຳເລັດ ສ້າງຄວາມຝັນເນາະ ປະມານນີ້ເນາະ ເອົາ ສະບາຍດີຊັ້ນນະ ສະບາຍດີ ໂອເຄ ພີ່ນ້ອງເອີຍເນາະ ໄດ້ຈົບຄລິບເລີຍບໍ່? ແມ່ນ ຈົບຄລິບເລີຍ ພີ່ນ້ອງເອີຍເນາະ ເພາະວ່າຕຸຄຳກໍຊິໄດ້ໄປໄທແລ້ວ ຂ້າມດ່ານເລີຍ ກໍຊິນັ່ງຫຼິ້ນກັບນ້ອງພັດໄຊກ່ອນເນາະ ນັ່ງທຳຄວາມຊົງຈຳໄວ້ກ່ອນ ເພື່ອເວລາຄິດຮອດຄິດເຖິງກັນເນາະ ເອົາ ໂອເຄ ພີ່ນ້ອງເອີຍ ກະປະມານນີ້ ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາເບິ່ງມາຊົມເນາະ ກົດໄລກົດແຊໃຫ້ ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.